ພີ່ນ້ອງເອີຍ ທົດສອບເນາະ ພີ່ນ້ອງເນາະ ແມ່ນແທ້ຢູ່ບໍ່ວ່າໄປຫາມາ. ສະບາຍດີເດີນາງເດີ ສະບາຍດີອີກຮອບໜຶ່ງ. ເອົາ ນັ່ງຢູ່ນີ້ກໍໄດ້ນາງ ນັ່ງຢູ່ນີ້ກໍໄດ້. ເພາະວ່າບ່າວນິວຢາກເຫັນຕອນເພິ່ນຫາບຫັ້ນນະ ວ່າເພິ່ນໄປຫາເອງບໍ່ ຫຼືແນວໃດເນາະ. ນັ່ງລົງ ນັ່ງລົງ ຕະກູ ຕະກູ. ຝັນອີນາງຢາກເປັນຫຍັງ? ຢາກເປັນຄູ. ຢາກເປັນຄູ. ໂດຍ. ເປັນຫຍັງຄືຢາກເປັນຄູ? ຈະຫາລ້ຽງພໍ່ແມ່. ຢາກຫາລ້ຽງພໍ່ແມ່. ໂອ້ ໂດຍ. ຄິດຈັ່ງໃດອີນາງຢາກເປັນຄູນາງ? ມັກສອນຄົນບໍ່ນາງ ຫຼືແນວໃດ? ໂດຍ. ຊິໄຫ້ແຫຼະພີ່ນ້ອງເອີຍ. ໜຶ່ງ ຮຽນ ສອງ ໂທລະສັບ ສາມ ເຂົ້າ. ເຈົ້າເລືອກຕົວໃດ? ເຂົ້າກັບຮຽນ. ເຂົ້າກັບຮຽນ. ໂດຍ. ເອົາ ບໍ່ເອົາບໍ່ໂທລະສັບນາງ? ຢາກໄດ້ຢູ່. ຢາກໄດ້ຢູ່. ໂດຍ. ແຕ່ຮຽນກັບເຂົ້ານີ້ສຳຄັນກວ່າບໍ່ນາງ? ໂດຍ. ໂອ້ຍ ຕາຍອີ່ຕົນ ພີ່ນ້ອງເອີຍ. ອ້າຍຄູ່ໜຶ່ງນາງ ດຽວອ້າຍໃຫ້ 50 ພັນເດີ. ໂດຍ. ສອງເອື້ອຍນ້ອງເດີ ແບ່ງກັນ. ຈັ່ງໃດກໍສູ້ໆນາງເອີຍ. ໄປ ໄປ ໃສ່ຖົງໄປ. ກັບນ້ອງຂ້ອຍ. ໂດຍ. ໂອ້ ໄປແລ້ວ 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 ໄປແລ້ວ. ມັດໄວ້ແດ່ ມັດໄວ້ແດ່. ລຸກຂຶ້ນມັດເບິ່ງດູ. ນາງວ່າໝູ່ວ່າ ຂ້ອຍວ່າເມືອເອົາອັນຢາງກໍເດີ ໝູຢາມັນບໍ່ແດດປານໃດດອກ ບໍ່ໄດ້ຄ່ອຍແດດ ຂ້ອຍວ່າ. ໂດຍ. ອັນເພິ່ນນະຄົນພະລັງ ແມ່ເຖົ້າເຮົາກໍ ແມ່ເຖົ້າລືມເຂົາບໍ່? ແມ່ເຖົ້ານັ້ນລະ ບັກນັ້ນລະພະລັງ. ແມ່ນແຫຼະ ພີ່ນ້ອງເຮົາແຫຼະນະ. ແມ່ເຖົ້າລືມ. ແມ່ນບໍ່ ແມ່ເຖົ້າລືມ? ໃກ້ໆກັນຫັ້ນແຫຼະ. ບໍ່ ເຮືອນແມ່ເຖົ້າລືມ ໃກ້ໆກັນກັບເຮືອນເອື້ອຍນີ້. ເຮົານະລູກແມ່ມອມ ຢູ່ເຊໂນ. ຈື່ບໍ່? ໄປ ພີ່ນ້ອງເອີຍ ທາງບ່າວນິວໄດ້ເຫັນທາງອີ່ນາງເພິ່ນ ແລ້ວກໍທາງແມ່ ພີ່ນ້ອງເນາະ ເພິ່ນໄດ້ມານັ່ງຂາຍເຄື່ອງ ພີ່ນ້ອງເອີຍເນາະ ຢູ່ອັນນີ້ ພີ່ນ້ອງເອີຍ. ຂາຍຫຍັງ? ຂາຍໝາກເຂືອ ຂາຍຫອຍ ຂາຍຫອຍ ໝາກໝີ່. ອໍ ອີ່ນາງຂາຍຫຍັງອີ່ນາງ? ຂາຍຈີ່ຫຼໍ່ ຂາຍຈີ່ຫຼໍ່. ເບິ່ງ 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 ຊິເບິ່ງນຳ. ໂອ້ຍ ພີ່ນ້ອງເອີຍ ບັດນີ້ໃກ້ມາແລ້ວເຫັນ ພີ່ນ້ອງເອີຍເນາະ ເຫັນທາງ ອໍ ໂດຍ. ຕະຫຼາດບ້ານຫຍັງອັນນີ້? ບ້ານດົງໝາກກໍ. ຕະຫຼາດບ້ານດົງໝາກກໍ. ທາງແວ່ດົງໝາກກໍ. ຄົນໄທບ້ານໃດມາຂາຍ? ຄົນໄທບ້ານໃດ? ດົງໝາກກໍ ດົງໝາກກໍ. ໂອ້ ນີ້ກະເຮືອນແມ່ຫາ. ໂດຍ. ແມ່ຮ້າງນາງໝ້າຍດອກລູກເອີຍ. ໄທບ້ານດົງໝາກກໍເນາະນີ້ເນາະ. ໂດຍ. ສະບາຍດີເດີ ສະບາຍດີໝົດທຸກຄົນເດີ ສະບາຍດີ. ໂດຍ. ໄທບ້ານດົງໝາກກໍຂາຍເນາະ. ໂດຍ. ສົມມຸດບໍ່ຄ່ອຍເຫັນໄດ້ຢູ່ນີ້ໄດ໋ເນາະ. ບໍ່ຄ່ອຍເຫັນນະ ມັນບໍ່ມີເຄື່ອງຂາຍ. ເອີຍ ວ່າດຽວໄປຫາແນວຂາຍເນາະມື້ອື່ນ. ສ່ວນຫຼາຍເຫັນແຕ່ນາແພກຫຼາຍ. ໂດຍ. ຄັນນາແພກຈະບໍ່ເວົ້າ. ໂດຍ. ເພາະວ່າຄົນເຂົາມັນຫຼາຍໃນບ່ອນ ມັນຫຼາຍບ້ານ. ໂດຍ. ບ້ານເດ້ ເຂົາບ້ານດຽວແລ້ວມັນເຂົ້າ. ສົມມຸດວ່າຄືເຮົາບໍ່ມີຄົນເນາະ ໂດຍ. ມັນຊິອອກມາຂາຍກໍບໍ່ມີຄົນ ຄືຜູ້ດຽວຕິ. ອັນນັ້ນມັນຫຼາຍບ້ານ ບ້ານໃຫຍ່. ຄືວ່າມາຜູ້ດຽວກໍມັນບໍ່ໄດ້ຂາຍເນາະ. ໂດຍ. ມາຜູ້ດຽວກໍບໍ່ໄດ້ຂາຍລູກເອີຍ ກໍບໍ່ຫັນນັ່ງ ບໍ່ຫັນນັ່ງແລ້ວເຂົາມັນບໍ່ ໂດຍ. ເຈົ້າຜູ້ດຽວແລ້ວມັນບໍ່ເປັນ. ອັນນ່າລູກໃຜອັນນ່າ? ສາວບິງ. ມາຂາຍຫຍັງ? ມາຂາຍຈີ່ຫຼໍ່ ຂາຍຈີ່ຫຼໍ່. ອັນນີ້ເດ້ຊະ? ໂຕນີ້ກໍແມ່ນລູກຫຼານ. ມາສອງເອື້ອຍນ້ອງມາຂາຍຈີ່ຫຼໍ່. ຢ່າໄດ້ລູກ ຄືຢູ່ແດດໄດ໋. ຮ້ອນລູກ ຮ້ອນ ຮ້ອນ ຜູ້ໄປຢູ່ ພໍໄດ້ລ້ຽງຫຼານນັ້ນລູກເອີຍ. ໂດຍ. ໃຊ້ເຄື່ອງຂອງຍາຍຢູ່ໃສ? ເດ້ລູກເອີຍ ຫາໝາກພິກ ໝາກເຂືອ ຫອຍສອງຖົງ. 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 ຖົງເທົ່າໃດໝາກເຂືອ? ຖົງລະ 10 ລູກເອີຍ. ຖົງລະ 10. ມາ ເຮົາຊ່ອຍຖົງໜຶ່ງເດີ ເຮົາຊ່ອຍບໍ່ໝົດເດີ. ຫອຍຖົງເທົ່າໃດ? ຖົງ 10. ເອົາຊ່ອຍຖົງໜຶ່ງນີ້. ຊ່ອຍແມ່ແດ່ຕົວນີ້ກໍ ອີແມ່ກໍຫອຍບໍ່? ເອົາຊ່ອຍຖົງໜຶ່ງເດີ. ໝາກມີ້ເດ້ນີ້. ໝາກມີ້ພໍກ່ອນ ເຮົາບໍ່ມັກ. ຈິລໍນີ້ 100 ໜຶ່ງ. ຈິລໍຂອງໃຜ? ຂອງຂ້ອຍນີ້. 100 ໜຶ່ງເທົ່າໃດ? 100 ໜຶ່ງ 40 ພັນ. ເຮົາຊ່ອຍ ເອົາ ເຮົາຊ່ອຍຖົງໜຶ່ງ ເອົາ. 100. ອັນຂອງເຈົ້າເດ້ນາງ? ຂອງຂ້ອຍກໍ 140. ກັບຂອງນ້ອງຂ້ອຍ. ໂດຍ. ໂອ້ ໄປແລ້ວ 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 ໄປແລ້ວ. ມັດໄວ້ແດ່ ມັດໄວ້ແດ່. ລຸກຂຶ້ນມັດເບິ່ງດູ. ນາງວ່າໝູ່ວ່າ ຂ້ອຍວ່າເມືອເອົາອັນຢາງກໍເດີ ໝູຢາມັນບໍ່ແດດປານໃດດອກ ບໍ່ແລ້ວຄ່ອຍແດດ ຂ້ອຍວ່າ. ໂດຍ. ແມ່ເຖົ້າເຮົາກໍຢູ່ບ້ານດົງມະກໍຄືກັນ. ດົງມະກໍ ດົງມະກໍ. ແມ່ເຖົ້າເຮົານີ້ກໍຢູ່ບ້ານດົງມະກໍຄືກັນ. ແມ່ນໃຜເນາະລູກ? ໃຜລູກ? ເອື້ອຍຂອງແມ່ເຖົ້າເຮົາ. ຊື່ແນວໃດ? ຊື່ແນວໃດເນາະ ລືມແລ້ວເຮົາກໍໄດ້. ຢ້ານວ່າ ຫຼານເພິ່ນນະຄົນພະລັງ ຄືພະລັງ. ແມ່ເຖົ້າລືມຫັ້ນບໍ່? ແມ່ເຖົ້ານັ້ນລະ ບັກນັ້ນລະພະລັງ. ແມ່ນແຫຼະ ພີ່ນ້ອງເຮົາແຫຼະນະ. ແມ່ເຖົ້າລືມ. ແມ່ນບໍ່ ແມ່ເຖົ້າລືມ? ໃກ້ໆກັນຫັ້ນແຫຼະ. ບໍ່ ເຮືອນແມ່ເຖົ້າລືມຫັ້ນກໍໃກ້ກັນກັບເຮືອນເອື້ອຍນີ້. ເຮົານະລູກແມ່ມອມ ຢູ່ເຊໂນ. ຈື່ບໍ່? ໂດຍ ບອກຊື່ ໂດຍ ຫຼານແມ່ເຖົ້າລິນທອງເຮົານະ. ມາ ໃສ່ຂອງອີນາງໃສ່ຖົງໃຫ້ເຮົາຂ້ອຍນະແມ່. ໃສ່ຖົງ ໄດ້ເລີຍລະ. ບ້ານດົງມະກໍຄືກັນນີ້ກະ. ບໍ່ ບ້ານນາແພກ ບ້ານນາແພກ ນາແພກ ແຕ່ວ່ານາໃກ້ກັນນະ. ໂດຍ ນາໃກ້ກັນແລ້ວກໍອອກມານຳກັນ. ໃຜໄປຫາມານາງ? ຫາເອງ ຂ້ອຍກັບນ້ອງ. ໃສ່ ບໍ່ເພິ່ງໃສ່ກໍໄດ້ ອັນ ເຈົ້າຍ່າງໄປລົມນຳອ້າຍຢູ່ຮົ່ມໄມ້ປະ ອ້າຍຊິຖາມແດ່ໜ້ອຍໜຶ່ງປະ. ໄປລູກ ໄປ. ອັນນີ້ເທົ່າໃດອັນນີ້? 40 ພັນກີບ. 40. ໂດຍ. ຂອງຍາຍສາມຄົນ 30 ເນາະ 40 ໃສ່ 30 ເປັນເທົ່າໃດ? 70. ເປັນ 70. ທຸກຍາກລູກເອີຍ. ໂດຍ. ເຮັດໃດເຮັດ ເດີ ອັນ 70 ພັນແບ່ງກັນເດີ ເຈົ້າແບ່ງກັນ ເຮົາບໍ່ມີເງິນໜ້ອຍແຫຼະ. ໂດຍ. ບໍ່ເຄີຍແວ່ຊື້ຈັກເທື່ອຢູ່ນີ້ພີ່ນ້ອງ. ໂດຍ. ໝາກຫຍັງອັນນີ້? ເອີຍ ໝາກເປັນ. ໝາກເປັນ 20 ພັນກີບ. ຍັງມີຢູ່ເນາະແຖວນີ້. ນີ້ ຂາຍໄປຈັ່ງຊີ້ແຫຼະລູກເອີຍ. ໂດຍ. ເຮືອນໃກ້ກັນບໍ່ກັບເຮືອນແມ່ເຖົ້າເຮົາກະ? ວ່າໃກ້ກວ່າຢູ່ໃນບ້ານ. ໂອ້ ເປັນພີ່ນ້ອງກັນຫັ້ນແຫຼະ. ເອົາ ພີ່ນ້ອງກັນອີກບໍ່? ຍັງຮູ້ຈັກກັນ. ທ່ຽວໄປຫຼິ້ນນຳຢູ່ແມ່ເຖົ້າ. ໂດຍ. ລາວຫາແຕ່ມາແຕ່ໂຮງໝໍ. ໂຕນີ້ໃກ້ກັນນະ ເຮືອນ ໃກ້ກັນ ບໍ່? ເຮືອນເອື້ອຍໃກ້ກັນ. ເຮົາບໍ່ຈື່ແລ້ວທາງເຂົ້າ ເຮົາມາແຕ່ຕອນຍັງນ້ອຍໆ ນ້ອຍເຕີບ. ກະຖືກລູກວ່າໄປທາງແວ່ບ້ານນາຍໂພສີເຂົາກະຖືກ. ໂດຍ. ລົງມາກ່ອນນັ້ນ. ໂດຍ. ເຮົາບໍ່ຈື່ທາງໄປທາງມາແຫຼະເຮົາ. ເຂົາເຮັດປ້າຍໄວ້ ເຮົາບໍ່ທົນນີ້ນະ ພວກຈິດນີ້. ເປັນທ່ຽວແລ້ວ ມັນມີຫ້ວຍ ບໍ່ມີຂົວ. ໂດຍ. ດຽວນີ້ມັນມີຂົວແລ້ວ ມັນສະດວກແລ້ວ ດຽວນີ້ຫັ້ນລົດໃຫຍ່ເຂົ້າກໍໄດ້. ເຂົ້າຮອດປະຕູກໍເລີຍ ເຂົ້າທາງນີ້ກໍໄດ້. ໂດຍ ໂດຍ. ເກົ່າໄກ ຝົນຕົກໄປໄປ. ບໍ່ຕ້າພຸ້ນພີ່ນ້ອງເອີຍ ໄປກ່ອນເລີຍ ໄປກ່ອນກໍໄດ້. ໂອເຄ ດຽວຖ່າຍນ້ອງເພິ່ນກ່ອນ. ກິນຢູ່ບໍ່ຫອຍນີ້? ຫອຍຫງາຍ. ເອົາຊ່ອຍແດ່ ໄດ້ຢູ່. ຄັນຢູ່ໃຕ້ຈະໄປລອງຖາມເບິ່ງຢູ່ໃຕ້ ກະຊິບໍ່ຄືໃນນີ້ ບໍ່? ອັນນີ້ຫອຍຫຍັງ? ອັນນີ້ຫອຍຫຍັງ? ອັນນີ້ຫອຍຈູບ ຫອຍຈູບ. ເຂົາເອີ້ນວ່າຫອຍຈູບ. ໂດຍ. ຫອຍນ້ອຍ ຫອຍນ້ອຍ ມັນງາມໄດ໋ ເຫັນບໍ່? ໂດຍ ງາມ ງາມ ງາມ. ເອົາເມືອເຮັດກິນຖ້າເບິ່ງດູ. ກິນລອງເບິ່ງດູ. ໝາກຫຍັງວ່າຄັກແທ້ນະ? ໃສ? ຕົວນີ້ລະເຂົາເອີ້ນວ່າຫອຍພັນ ຫາກແຕ່ ນີ້ບໍ່? ໝາກເປັນ. ໝາກເປັນ. ໂອ້ຍ ສະບາຍດີ ສະບາຍດີ. ໂອ້ຍ ໝວກກັນນັອກ. ຫຍັງຊື້ຫອຍ? ໂດຍ. ອຸດໜູນຊ່ອຍໄທບ້ານອັນນີ້ກ່ອນ ບໍ່ເຄີຍຊື້ຈັກເທື່ອຫວາ. ລົມໄປລົມມາເປັນພີ່ນ້ອງກັນ. ນີ້ແຫຼະ ບໍ່? ໄລ່ໄປໄລ່ມາແຫຼະພີ່ນ້ອງ ມາບ້ານດຽວ. ໂດຍ. ພີ່ນ້ອງດຽວກັນລູກເອີຍ. ແມ່ເຖົ້າໃຫຍ່ເຮົານະ ແມ່ເຖົ້າເອື້ອຍຂອງແມ່ ແມ່ເຖົ້າເຮົານະ ເປັນພີ່ນ້ອງກັນ. ເຮົານະຄະລຳຫອຍ ຫາກຊື້ຫອຍ ເມືອເຮັດກິນແມ. ເພິ່ນຊ່ອຍລູກເອີຍ. ແລະເມືອໃຫ້ນ້ອງນ້ອຍຕົ້ມແຫຼະ. ຫອຍຫຍັງເຮີ້ຍນີ້? ຫອຍຈູບ. ມັນຫັກ ອັນນີ້ຫັ້ນຫອຍ ຍແບບບໍ່ແມ່ນຫອຍພັນ ອັນນີ້ອ້າຍ ບໍ່ແມ່ນຫອຍພັນ ຫອຍນ້ອຍ ບໍ່ໄດ້ຫອຍພັນຫັ້ນ ອັນນັ້ນລະຫອຍພັນຫັ້ນ ແຕ່ພັນຕ່າງພັນ ພັນຕົວນີ້ລະພັນບໍ່ໄດ້ຂົມຂີ້. ພັນຕົວໜຶ່ງຫາພັນຜາແດງໆ ຜາລະໄງແດງ ມັນຊິຂົມຂີ້ຄືຈະເປືອຫັ້ນນະ. ອັນນີ້ແບບນີ້ບໍ່ໄດ້ຂົມຂີ້. ຄວາມມັນ ແຊບບໍ່? ໂອ້ຍ ເຮົາຊິເອົາເມືອປ່ອຍກ່ອນ. ອ້າວ ຈັກ 10 ໂຕ. ປ່ອຍໂລດ ເອົາເມືອປ່ອຍໝົດເລີຍກໍໄດ້ໄປ. ນີ້ແຫຼະ ຊື້ເອົາແຫຼະ ຄັນຊິເມືອປ່ອຍຫາ. ໂອ້ ບໍ່ໄດ້ມີເດ້ບ້ານເຮົາ. ແມ່ນ. ເອົາເມືອປ່ອຍໝົດນີ້ໂລດໄປ. ບໍ່ມີໝູ. ຕົ້ມ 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 ໄປຊິປ່ອຍຫຼາຍແທ້. ນີ້ເດ້ ລົງແລ້ວມັນກະຊິ ຂອງໃຜແທ້ນີ້? ຂອງຍາຍເພິ່ນ. ກິນບໍ່? ເບິ່ງ ເບິ່ງ ປ່ຽງ 20 ໂອ້ ຖືກເວີຍ 20 ພັນ. ວັນທີ 20 ຈັ່ງເດ. ໂດຍ. ທ່ານອ້າຍເອົາໄປກ່ອນບໍ່ນີ້? ເອົາໄປກ່ອນໝົດເລີຍໂລດ. ບໍ່ເອົາບໍ່ ເມືອປ່ອຍຖົງໜຶ່ງ? ບໍ່ ບໍ່ ເຮົາເວົ້າຊື່ດອກ ເຮົາເວົ້າຊື່ດອກ. ເມືອລະຖິ້ມລົງໜອງເຈົ້າຫັ້ນ ຊ່ຳຊິກິນ. ໃສ່ນາງ ຂອງເຈົ້າມີຕົວໃດແດ່? ມີຕົວນີ້ ຕົວນີ້ ຕົວນີ້. ນີ້ ໂດຍ. ບໍ່ ເພິ່ນບໍ່ໄດ້ເອົາ ເພິ່ນເອົາຄົນລະຖົງ. ໂດຍ. ມາ ຫາມາພີ້ ຫາມາພີ້ຂອງເຈົ້ານະ ໄປຫາຮົ່ມລົມນຳນ້າບ່າວນີ້ແປັບໜຶ່ງ. ມາອີກນາງນ້ອຍມາ ນາງນ້ອຍມາພີ້ມາ ມານັ່ງຢູ່ຮົ່ມພີ້ມາ. ພີ່ນ້ອງເອີຍ ທົດສອບເນາະພີ່ນ້ອງເນາະ ແມ່ນແທ້ຢູ່ບໍ່ວ່າໄປຫາມາ. ສະບາຍດີເດີນາງເດີ ສະບາຍດີອີກຮອບໜຶ່ງ. ເອົາ ນັ່ງຢູ່ນີ້ກໍໄດ້ນາງ ນັ່ງຢູ່ນີ້ກໍໄດ້. ເພາະວ່າບ່າວນິວຢາກເຫັນຕອນເພິ່ນຫາບຫັ້ນນະ ວ່າເພິ່ນໄປຫາເອງບໍ່ ຫຼືແນວໃດເນາະ. ນັ່ງລົງ ນັ່ງລົງ ຕະກູ ຕະກູ. ໃສ່ເອົາມາເບິ່ງດູໂຕນະ. ໃຜຫາ? ຂ້ອຍກັບນ້ອງ. ສອງຄົນເລີຍ? ໂດຍ. ແມ່ໄປໃສ? ແມ່ຢູ່ນາ. ອໍ ເຈົ້າຄົນໄທບ້ານໃດ? ບ້ານນາແພກ. ບ້ານນາແພກ. ເອົ້າ ຢູ່ນາແພກຄືມາຂາຍຢູ່ພີ້ຊະ? ຂ້ອຍວ່າຢູ່ນາ. ນາໃກ້ບ້ານດົງ. ໂດຍ ກໍເລີຍວ່າມາ ມັນຄືແດດນະ. ເຈົ້າຫຍັບໄປເບິ່ງດູ ໃຫ້ນ້າບ່າວນັ່ງນຳແດ່. ນີ້ກໍໄດ້ນີ້. ເນັດໃສ່ຄໍແດ່. ເອົາ ເຮັດແນວໃດວະ? ໜີບ ໜີບ. ຮູ້ລະ. ໂດຍ ເຈົ້າເຄີຍມີຄົນໄປຖ່າຍແລ້ວບໍ່ນາງ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ. ອີນາງນ້ອຍເດ ມີຄົນເຄີຍຖ່າຍແລ້ວບໍ່? ບໍ່ເຄີຍ. ອີນາງຊື່ຫຍັງ? ຊື່ປາ. ນ້ອງປາ. ໂດຍແຫຼະນາງ. ໂດຍ. ເຂົ້າຮຽນຢູ່ບໍ່ເຈົ້າ? ຮຽນແລ້ວ ຢ່າ. ຮຽນແລ້ວຢ່າ. ເປັນຫຍັງຄືຢ່າ? ແມ່ບໍ່ມີເງິນ. ແມ່ບໍ່ມີເງິນຊື້ປຶ້ມ. ແມ່ບໍ່ມີເງິນຊື້ປຶ້ມ. ໂດຍ. ກໍເລີຍອອກໂຮງຮຽນເລີຍ. ໂດຍ ໂດຍ ໂດຍ. ອີນາງຈັກປີລະ? ບໍ່ຈັກ. ບໍ່ຈັກເລີຍ. ຮອດບໍ່ 8 ປີ ກະຮອດບໍ່? ຮອດ. ຮອດບໍ່? ເອື້ອຍຜູ້ເກີດກ່ອນ. ຂ້ອຍໄດ້ຍິນແມ່ຂ້ອຍເວົ້າວ່າ 10 ປີ ນ້ອງຜູ້ນີ້ຫັ້ນ. ໂອ້ 10 ປີ. ອີນາງໄດ້ຈັກປີ? ອີນາງ 12. 12. ຊື່ແນວໃດ? ໜູນາ. ນ້ອງໜູນາ. ໂດຍ. ໜູດົງກໍບໍ່ໄດ້ບໍ່ນາງ? ບໍ່. ແນມກ້ອງນ້າບ່າວເບິ່ງ ເວົ້າ ເວົ້າແລ້ວແນມກ້ອງນ້າບ່າວເດີ. ໂດຍ. ນ້າບ່າວຊື່ບ່າວນິວເດີ ມາແຕ່ເຊໂນເດີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນຂົ້ວຈິລໍ. ຂົ້ວຈິລໍ. ໄປຫາຈິລໍ ກິນຈິລໍຄືເກົ່າ. ໂດຍ. ແຊບຢູ່ບໍ່ນາງ ຫຼືເບື່ອແຫຼະ? ແຊບ. ແຊບຄືເກົ່າ. ຂ້ອຍຫຼາຍຄົນກິນ. ຫຼາຍຄົນກິນ. ໂດຍ. ກິນຫຼາຍຄົນ ອີ່ຫຍັງກໍຢ່າເນາະ ແຊບໝົດຄືເກົ່າ. ໂດຍ. ອີນາງນີ້ມາຢູ່ນາ. ໂດຍ. ບໍ່ໄດ້ຢູ່ເຮືອນ. ມີເຮືອນຢູ່ບໍ່ໃນບ້ານ? ມີ. ມີຢູ່. ຫຼັງໃຫຍ່ຫຼືຫຼັງນ້ອຍ? ຫຼັງໃຫຍ່. ຫຼັງໃຫຍ່. ໃຫຍ່ແຮງຊັ້ນບໍ່? ບໍ່ ບໍ່ແຮງປານໃດ. ບໍ່ແຮງປານໃດ. ເປັນເຮືອນໄມ້ຫຼືເຮືອນດິນນາງ? ເຮືອນໄມ້. ເຮືອນໄມ້ຢູ່. ຍາມຝົນຕົກມັນບໍ່ຮົ່ວໃສ່ຫົວບໍ່? ຮົ່ວແລ້ວຂຶ້ນໄປຕາບ. ຮົ່ວແລ້ວຂຶ້ນໄປຕາບເອົາ. ໂດຍ. ອີນາງຢາກເຂົ້າຮຽນຢູ່ບໍ່? ຢາກເຂົ້າ. ຢາກເຂົ້າ. ເອົາ ເປັນຫຍັງຄືບໍ່ເຂົ້າຊະ? ແມ່ບໍ່ມີເງິນຊື້ປຶ້ມ. ແມ່ບໍ່ມີເງິນຊື້ປຶ້ມ. ແພງບໍ່ປຶ້ມນາງ? ແພງ. ເທົ່າໃດ? ຫົວໜຶ່ງ 10 ພັນ. ຫົວໜຶ່ງ 10 ພັນ. ໂດຍ. ອໍ ໂຕ ບັດໄປໂຮງຮຽນມັນມີຈັກວິຊາບາດນີ້ 12 ບໍ່? ບໍ່ຮູ້ ບໍ່ເຄີຍຮຽນ. ບໍ່ເຄີຍຮຽນ. ເອົ້າ ບໍ່ເຄີຍເຂົ້າໂຮງຮຽນເລີຍເຈົ້າ? ໂດຍ. ເອົ້າ ນ້ອງນີ້ເຄີຍເຂົ້າຢູ່? ເຄີຍ. ແຕ່ວ່າບໍ່ມີເງິນແລ້ວກໍບໍ່ເຂົ້າບໍ່ນາງ? ບໍ່ ແລະອອກ. ໂດຍ ໂດຍ ແມ່ອີນາງຢູ່ເຮືອນດຽວກັນບໍ່? ໂດຍ. ພໍ່ເດ້ຊະອີນາງ? ພໍ່ໄປເຮັດງານ. ເຮັດງານຢູ່ໃສ? ບໍ່ຮູ້ບ່ອນໄປ. ເພິ່ນໄປຫາເງິນຊື້ເຂົ້າ. ໄປຫາເງິນຊື້ເຂົ້າ. ໂດຍ. ເຈົ້າກໍບໍ່ຮູ້ວ່າພໍ່ໄປເຮັດວຽກຢູ່ໃສ? ບໍ່ຮູ້. ເພິ່ນໄດ້ຕິດຕໍ່ມາຢູ່ບໍ່ນະ? ຕິດຕໍ່. ເພິ່ນວ່າມື້ໃດເພິ່ນຊິມາ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ມື້ມາເລີຍ. ໂດຍ. ແລ້ວປັດຈຸບັນນີ້ເຈົ້າຢູ່ເຮືອນຈັກຄົນນະ? 12 ຄົນ. ຮະ? 12 ຄົນ. 12 ຄົນ. ໂດຍ. ເອົ້າ ນ້ອງແດ່ ເອື້ອຍແດ່ ອ້າຍ ຄອບຄົວເຈົ້າໝົດເລີຍ? ໂດຍ. ອໍ ເຈົ້າເປັນຄົນທີເທົ່າໃດ? ຈັກເທົ່າໃດວະ ພໍ່ ລູກແມ່ກະຜູ້ໜຶ່ງ ແລະລູກກະ 11 ຄົນ. ແມ່ຜູ້ໜຶ່ງ ລູກ 11 ຄົນ. ໂດຍ. ອໍ ໂຕ ແລະໃຜຫາລ້ຽງຄອບຄົວນາງ? ພໍ່. ພໍ່. ເອົາອີ່ຕົນພີ່ນ້ອງເອີຍ. ແລະແມ່ເຈົ້າເຮັດຫຍັງນາງ? ດຳນາດຽວນີ້. ດຳນາ. ໂດຍ. ເອື້ອຍນ້ອງກໍຢູ່ນຳກັນໝົດບໍ່? ໂດຍ. ເພິ່ນເຮັດວຽກຫຍັງຊັ້ນນາງ? ດຳນາຄືກັນ. ດຳນາ ເຮັດໄຮ່ໄຖນາ. ໂດຍ. ຢູ່ບ້ານນາແພກ. ໂດຍ. ນາແພກໃຫຍ່ຫຼືນາແພກນ້ອຍ? ນາແພກໃຫຍ່. ນາແພກໃຫຍ່ເລີຍ. ຫາກເຮືອນນີ້ພໍຢູ່ໄດ້ຢູ່ບໍ່ນາງ? ໂດຍ. ອີນາງຄິດວ່າອີນາງຂາດຫຍັງ ຢາກໄດ້ຫຍັງ? ຢາກຮຽນບໍ່ ຫຼືຢາກໄດ້ເຂົ້າບໍ່ ຫຼືຢາກໄດ້ຫຍັງ? ຢາກໄດ້ເຂົ້າກັບຮຽນ. ເອົ້າ ຢາກໄດ້ເຂົ້າກັບຮຽນ. ໂດຍ. ເປັນຫຍັງຈຶ່ງຢາກໄດ້ເຂົ້ານາງ? ບໍ່ກຸ້ມກິນ. ບໍ່ກຸ້ມກິນເລີຍ. ໂດຍ. ສອບໜຶ່ງຄິດວ່າໄດ້ຈັກມື້? ສອບໜຶ່ງຫາບໍ່ຮອດທິດຊ້ຳ. ບໍ່ຮອດທິດ. ອໍ 50 ໂລເດ້ນາງ? ບໍ່ຮູ້. ສອບໜຶ່ງ 50 ໂລ ບໍ່ຮອດທິດ. ເຈົ້າວ່າຈັກໂລບໍ່ຮອດທິດ? ຄືວ່າ 11 ຄົນ ຫຸງຕອນເຊົ້າກໍຕ້ອງ 5 ໂລແຫຼະເນາະນາງເນາະ. ໂດຍ. ຫຸງຕອນເຊົ້າລະດັບ 5 ໂລ. ຕອນເຊົ້າ ຕອນເພນ ຕອນແລງ. ໂດຍ. ໄລ່ໂລດນະ 11 ຄົນນີ້ ສອງຄົນຕໍ່ໂລໜຶ່ງ ເຂົ້າສຸກນະພີ່ນ້ອງເອີຍ. ໂອ້ ໜັກ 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 ໜັກຢູ່ພີ່ນ້ອງເອີຍເນາະ ຍອມຢູ່. ເອື້ອຍນ້ອງເພິ່ນສ້າງຄອບຄົວໝົດແລ້ວບໍ່ນາງ ຫຼືວ່າຍັງ? ບໍ່ມີ. ຍັງ ບໍ່ມີໃຜ ມີຈັກຄົນ ຢູ່ນຳພໍ່ນຳແມ່ໝົດເລີຍ. ໂດຍ. ອໍ ພີ່ນ້ອງເອີຍ ແຮງໜັກແບບນີ້ເນາະ. ຄວາມຝັນອີນາງຢາກເປັນຫຍັງ? ຢາກເປັນຄູ. ຢາກເປັນຄູ. ໂດຍ. ເປັນຫຍັງຄືຢາກເປັນຄູ? ຢາກຫາລ້ຽງພໍ່ແມ່. ຢາກຫາລ້ຽງພໍ່ແມ່. ໂອ້ ໂດຍ. ຄິດຈັ່ງໃດອີນາງຈຶ່ງຢາກເປັນຄູນາງ? ມັກສອນຄົນບໍ່ນາງ ຫຼືແນວໃດ? ໂດຍ. ຊິໄຫ້ແຫຼະພີ່ນ້ອງເອີຍ. ກັ້ນນ້ຳຕາບໍ່ຢູ່ ນ້ອງເພິ່ນກໍໄດ້. ພີ່ນ້ອງເອີຍເນາະ ເຫັນທາງເດັກນ້ອຍເພິ່ນບໍ່ໄດ້ຮ່ຳໄດ້ຮຽນເນາະ ເຮົາກໍບໍ່ມີໂອກາດໄດ້ຮຽນນຳນາງເນາະ. ໂດຍ. ເພິ່ນເລີຍຢາກເປັນຄູ. ເປັນຄູຕ້ອງຮຽນເກັ່ງໆເດ້ນາງ. ໄຫ້ແລ້ວພີ່ນ້ອງເອີຍ. ຄວາມຝັນຢາກເປັນຄູ. ຕອນນີ້ກະຂາດເຫຼືອກະເລື່ອງເຂົ້າເລື່ອງນ້ຳນະນາງເນາະ. ໂດຍ. ເຄີຍບໍ່ນາງ? ເຄີຍມີຄົນເວົ້າບໍ່? ໝູ່ຄູ່ຫຼິ້ນນຳກັນນີ້ນະ ເຄີຍມີຄົນເວົ້າ ເປັນຫຍັງມຶງຄືທຸກແທ້ ແນວນັ້ນແນວນີ້ຫັ້ນນະ? ມີ. ມີຄົນເວົ້າໃສ່ບໍ່? ໂດຍ. ໃຜເວົ້າໃສ່ນາງ? ບໍ່ຮູ້ເຂົາ. ຄືແບບເຮົາແບກກິໂລມາຂາຍນີ້ ມີບໍ່ຄົນເວົ້າໃສ່ ອີ່ນັ້ນນີ້ຫັ້ນນະ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ຫາກມີຄົນດູຖູກຢູ່ເນາະ. ໂດຍ. ວ່າເຮົາທຸກເຮົາຍາກບໍ່? ແຕ່ກໍສູ້ໆນາງເອີຍເນາະ ເຮົາເລືອກເກີດບໍ່ໄດ້ຊີວິດຄົນເຮົາ. ອີນາງຈັກປີເກາະ? 12 ປີ. 12. ສົມມຸດອ້າຍໃຫ້ເລືອກເດີ ໜຶ່ງ ຮຽນ ສອງ ໂທລະສັບ ສາມ ເຂົ້າ ເຈົ້າເລືອກໂຕໃດ? ເຂົ້າກັບຮຽນ. ເຂົ້າກັບຮຽນ. ໂດຍ. ເອົາ ບໍ່ເອົາບໍ່ໂທລະສັບນາງ? ຢາກໄດ້ຢູ່. ຢາກໄດ້ຢູ່. ໂດຍ. ແຕ່ຮຽນກັບເຂົ້ານີ້ສຳຄັນກວ່າບໍ່ນາງ? ໂດຍ. ໂອ້ຍ ຕາຍອີ່ຕົນພີ່ນ້ອງເອີຍ. ຄືຊິເຮັດແນວໃດພີ່ນ້ອງເອີຍເນາະ. ໃຫຍ່ມາຢາກເປັນຄູພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນປັດຈຸບັນນີ້ບໍ່ມີໂອກາດໄດ້ຮຽນເນາະພີ່ນ້ອງເນາະ ຍັງຂາດເລື່ອງງົບ ຊື້ບິກ ຊື້ປຶ້ມ ຊື້ສໍຫັ້ນແຫຼະ ອຸປະກອນການຮຽນຫັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າເຮັດຈັ່ງໃດພີ່ນ້ອງເອີຍ ຖ້າວ່າອ້າຍເຮັດໃຫ້ໄດ້ນີ້ ຄືແບບອ້າຍວ່າຊິໃຫ້ເຈົ້າເຂົ້າໂຮງຮຽນນີ້ ເຈົ້າຊິເຂົ້າບໍ່? ເຂົ້າ. ເຂົ້າ. ຮຽນ ປ.1 ກໍຊິຮຽນບໍ່? ຮຽນ. ບໍ່ອາຍໝູ່ບໍ່ລະ? ອາຍຢູ່. ອາຍຢູ່ ແຕ່ເຮົາຢາກຮຽນເນາະ. ໂດຍ. ຈັ່ງໃດຊະເນາະ. ເອົາ ຂໍໃຫ້ຄວາມຝັນຈະເປັນຈິງເດີນາງເດີ. ໃຫຍ່ມາຢາກເປັນຄູສອນເດັກນ້ອຍພີ່ນ້ອງເອີຍ. ສູ້ໆນາງເອີຍ. ນາເຈົ້າຢູ່ນີ້ບໍ່ນາງ? ຢູ່ໃກ້ໆນີ້ບໍ່? ບໍ່ ໄກຢູ່ລົງ. ຢູ່ໃນບ້ານດົງມະກໍນີ້ບໍ່ນາ? ໂດຍ. ນາຢູ່ດົງມະກໍ ເຮືອນຢູ່ອັນນັ້ນ. ເຈົ້າກໍເມືອນອນເຮືອນບໍ່ ຫຼືວ່ານອນຢູ່ນາ? ທ່ຽວເມືອ. ທ່ຽວເມືອເຮືອນ. ລາງເທື່ອກໍເມືອສອງຄົນກັບເອື້ອຍ. ໂອ້ ໂດຍໆ. ໂອເຄ. ນາງຂາຍແນວໃດກິໂລນາງ? 40. 40 ພັນ. ໂດຍ. 100 ໂຕບໍ່? ໂດຍ 100 ໂຕ. 100 ໂຕບໍ່? ນ້າບ່າວກໍບໍ່ມີເງິນເດີນາງເດີ ນ້າບ່າວຊ່ອຍ 100 ໂຕເດີ. ໂດຍ. ແລ້ວກະອີນາງ ອີນາງຫຍັງເກາະ ອ້າຍລືມລະ. ຈຳປາ. ຈຳປາ. ອີນາງຫຍັງອັນນີ້? ໜູນາ. ໜູນາ ຈຳປາ. ສອງເອື້ອຍນ້ອງພີ່ນ້ອງເອີຍ ສອງເອື້ອຍນ້ອງສູ້ຊີວິດພີ່ນ້ອງເອີຍ ເພື່ອຄອບຄົວເນາະພີ່ນ້ອງເນາະ. ເພິ່ນໄປຫາຂຸດຈິລໍມາພີ່ນ້ອງ ເພິ່ນກໍມາຂາຍ. ເອົາ ຄລິບນີ້ກໍຊິບໍ່ໄດ້ລຶກຫຍັງຄັກປານໃດເດີພີ່ນ້ອງເດີ ເພາະວ່າບັນຍາກາດມັນບໍ່ຄ່ອຍໄດ້ປານໃດ. ບ່າວນິວກໍຄຳເວົ້າຄຳວ່າກໍບໍ່ຫຼາຍ ຖາມເຈາະຈົງຢູ່. ດຽວຈັ່ງໃດກໍພີ່ນ້ອງໃຫ້ຄວາມສົນໃຈມາ ດຽວບ່າວນິວຊິນຳເຂົ້າໄປນາເພິ່ນເນາະພີ່ນ້ອງເນາະ. ນາງໜູນາກັບນາງຈຳປາເນາະ. ສອງເອື້ອຍນ້ອງພີ່ນ້ອງເອີຍ. ຈັ່ງໃດກະເອົາໄມ້ອ້າຍຄູ່ໜຶ່ງນາງ ດຽວອ້າຍໃຫ້ 50 ພັນເດີ. ໂດຍ. ສອງເອື້ອຍນ້ອງເດີ ແບ່ງກັນ. ຈັ່ງໃດກໍສູ້ໆນາງເອີຍ. ໄປໆ ໃສ່ຖົງໄປ. ໄປຖືເອົາ. ຫາບແລ້ວພີ່ນ້ອງເອີຍ ໃຫ້ນ້ອງເພິ່ນກໍໄດ້. ອັນນ່າ ໄປ ໃສ່ຖົງ ໃສ່ຖົງ. ນ້າບ່າວກໍບໍ່ມີຫຍັງມາຝາກມື້ນີ້ກໍໄດ້ ບໍ່ມີແນວຢູ່ແນວກິນມາຝາກຊ້ຳ. ໃສ່ຖົງ ໃສ່ຖົງ. ຊ່ອຍເພິ່ນຄູ່ໜຶ່ງກ່ອນ ບໍ່ມີເງິນເຮົາກໍໄດ້. ຈິລໍຍາມນີ້ແຊບຢູ່ບໍ່ເນາະ? ແຊບບໍ່? ພີ່ນ້ອງເອີຍ. ໂອ້ຍ ຫົວລາຍ ຂາຍເອົາແທ້ ໂອ້ຍ ຫົວລາຍ. ໂອ້ຍ ຫົວຮັງເຜິ້ງ ລູກຫຼານ. ດຽວມາຕັດຜົມບໍ່ຄືແມ່. ໂດຍ. ບໍ່. ມາ ຂອບໃຈຫຼາຍໆ ສູ້ໆເດີນາງເດີ. ໂດຍ. ຄະແນນເປັນຈັ່ງໃດ ອ້າຍຊິເຂົ້າໄປເບິ່ງໃໝ່ເດີ. ໂດຍ. ເຂົ້າໄປໄຮ່ໄປນາພຸ້ນແຫຼະ. ໄປ ສະບາຍດີເດີ ໄປປ່າເດີບັດນີ້ເດີ. ສະບາຍດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ. ພີ່ນ້ອງເອີຍ ໄປ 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 ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງພິຈາລະນາເບິ່ງເດີ ພີ່ນ້ອງເອີຍເນາະ. ນ້ອງສາວເພິ່ນເນາະ ພີ່ນ້ອງເນາະ ກະມີຄວາມຝັນຢາກຈະຮຽນເນາະ ພີ່ນ້ອງເນາະ. ຢາກເປັນຄູວ່າຊັ້ນ ແລ້ວກະນ້ຳຕາໄຫຼເລີຍນະ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງແດ່ເດີເນາະ ເຂດນ້ອງໜູນາກັບນ້ອງຈຳປາເນາະ ພີ່ນ້ອງເນາະ. ໜູນາຈຳປາ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມແດ່ເດີ ພີ່ນ້ອງເອີຍເນາະ. ດຽວຈັ່ງໃດບັດນີ້ຊິນຳເຂົ້າໄປເບິ່ງເຮືອນຊານເພິ່ນເນາະ ພີ່ນ້ອງເນາະ. ນ້ອງເພິ່ນວ່າເຮືອນກຳລັງໃຫຍ່ຢູ່ ແຕ່ເປັນເຮືອນຫຼັງໄມ້ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນກໍມາອາໄສຢູ່ນາແດ່ ບ້ານແດ່ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີ ພີ່ນ້ອງເດີເນາະ. ໜ້າອີ່ຕົນໄດ໋ ພີ່ນ້ອງເອີຍເນາະ. ເປັນຕາສົ່ງເສີມເລື່ອງຮຽນເນາະ ພີ່ນ້ອງເນາະ ເລື່ອງຮ່ຳເລື່ອງຮຽນ ຕົວນັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະ ໂອເຄ ພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ລາໄປກ່ອນແລ້ວ. ໂດຍ ສະບາຍດີ.